ໂອ້ຍ ຕູ້ກໍແຫວກະໝ່ຳດອກ. ສະບາຍດີຕອນເຊົ້າ ມື້ນີ້ກະມາຫຼົກກ້າ ແລ້ວກະໄຖນາມື້ນີ້. ຊິຫຼົກກ້າໂຕນີ້ກ່ອນ ແລ້ວຫຼົກກ້າໂຕນີ້ພໍໄດ້ສ້ອມນີ້ ເພາະວ່າມັນເປັນກ້າໂຕເພິ່ນຊິໄຖຊິຄາດດຳ ມື້ນີ້ເພິ່ນຍັງໄຮ່ດຽວນີ້ ເຮົາກະຊິຫຼົກກ້າເບື້ອງນີ້. ຫຼົກປະໄວ້ບໍ່ເຕະບໍ່? ນີ້ເຮົາຊິຫຼົກກ້າພວກນີ້ໄວ້ ເພາະວ່າເຮົາຊິໄວ້ສ້ອມເດ້ ກ້າໂຕນີ້ ເພາະວ່າໂຕເຮົາປັກດຳແລ້ວນະ ມັນຫຼາຍຕາຍຍ້ອນກະປູກັດກົກເຂົ້າມັນ ກະຊິຫຼົກເບິດແຖວນີ້ ເພາະວ່າເພິ່ນຊິດຳແຫຼະ. ຫຼາຍມັດຢູ່ໃດ໋ນີ້ ຈາກນີ້ປະມານສອງມັດສາມມັດ ເບື້ອງນັ້ນນຳແດ່ ກ້າມັນຢາກແກ່ແລ້ວ ມັນຢາກແດງນຳ. ແລ້ວກະຊິຫຼົກກ້າໂຕເຮົາຊິດຳໃໝ່ຫັ້ນ ໂຕນີ້ແມ່ນຊິຫຼົກໄວ້ສ້ອມນີ້. ມັນຢາກເປືອກຮາກມັນ ຮາກມັນຫຼາຍ. ໂອ້ ຂາດ. ຫຼົກກ້າຫາກະໄດ້ 10 ມັດພີ່ນ້ອງເອີຍ ຂຶ້ນແລ້ວ. ໃສ່ເສື້ອແມ່ເຖົ້າອັນນີ້ ໄດ້ອາຫານຫຍັງລະມື້ນີ້? ຕົ້ມໝີ່ ຕົ້ມໝີ່. ຈັກລົດນີ້ບໍ່ທັນໄດ້ເອົາລົງພີ່ນ້ອງ ກິນເຂົ້າແລ້ວຈັ່ງຊິເອົາຈັກລົງ ແລ້ວເພິ່ນຊິໄຖຄາດ. ບໍ່ກິນເຂົ້າກໍມີ ບໍ່ເປັນໄຟໃສ່ມັນບໍ່ມີ. ໂອ້ ໄຟນີ້ມັນຢາລຸກຂະໜາດ ເພິ່ນຊິໄຖຄາດໄຮ່ນາແຕ່ກ້າເພິ່ນ. ລົດນີ້ກະຊິໄຖຄາດແລ້ວ ກະຊິເອົາຈັກຂຶ້ນມາໄວ້ເທິງເຮືອນນີ້ຄືເກົ່າ ມັນບໍ່ມີທາງອອກແລ້ວ ປີນີ້ທາງຕັນນະ. ເຈົ້າ ບໍ່ມີເລີຍອ້າຍ. ຈັກໜ່ອຍຕອນແລງແລ້ວຈັ່ງຊິໄດ້ດຳນີ້ ຕອນເຊົ້າຫຼົກກ້າ ກ້າມັນບໍ່ຍາວ ຫຼົກຍາກໆ ພີ່ນ້ອງເອີຍ ມັນຍັງອ່ອນແດ່. ມັນໜັກ ເຄີຍບີບເລີຍ. ໂອ້ຍ ຕູ້ກໍບໍ່ຢາກກະໝຳດອກ. ເປັນຫຍັງ? ເອົາ ມາ ຈັບເຮົາຢູ່ລູກ. ເອີຍ ເອີຍ ເບໄປຊົມນະ ໄປຊົມນະ ໄປເປົ່ານະ. ອາດຈະລອງໄປຕື່ມເປົ່າເອົານີ້ ໄດ້ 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 ໄດ້. ອັບປຶກລີມືດາວເດີ. ຄືຍື ເຮີ້ຍ ຕັກມາແອດຕີເງືອກເຂົ້າລົດເຈາະແລ້ວ. ຄືຍືຂະໜາດ ຄືຍືບັດຈັກ ຈັກ ຈັກໄງ ຄືວ່າໂຍດວະ ຈັກລົດເມຈະໂອ້ໂຍດ ຄືໜັກເບົາຕ່າງກັນ. ຈັກລົດເມຍາວ ຈັກມັນໜັກເບົາ ຄວາມໜັກເບົາມັນຕ່າງກັນເວີຍ ບໍ່ຄືກັນ. ຍົກຂຶ້ນມາຕິ ແມ່ນບໍ່ແນວນີ້ວະ? ເອີ ແມ່ນແລ້ວເນາະ. ເອີ ໂອ້ຍ ຮະ ແນວໃດວະ? ອີໂຕຣະ ເອົາເບິ່ງສາຍພານ ເອັດໂຕຣະງ່າຍລົງແນ່ນັ້ນນະ. ນີ້ ແຈດຶງໜຶ່ງໝູ່ນີ້ ດຶງໜຶ່ງໝູ່ນີ້ ແມ່ນ ກໍສະເໝີຫັ້ນນະ. ປຽກໜຶ່ງນີ້ແຕ່ ຫາຍ່ອງ ຫາຍ່ອງສາ ຫາຢືນເລີຍ ຫາຢືນໄປເຂົ້າດຸງໆເລີຍ. ເອີ ປະຕູຕົງນີ້ ເອີ ຫາຢືນໄປເລີຍເຂົ້າ ເອີ ແລະ ຫວດລົງໄງ ໄດ້ຮັບກະແສເນາະ. ຮັບໄປວ່ານ້ຳມູກຈຸບສຸບນັ້ນແຫຼະ. ໂອ້ ກະແສຈະຕ້ອງໂຕຍເລີຍ. ໜ້າໂທລະສັບເອ. ເອີ ໂດດຕຣັດ ຢ່າບຣິ ຂຶ້ນ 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 ຢ່າເອົາແຕ່ຂຶ້ນນີ້ ນີ້ເລີຍ ເອີ ໂອ້ ຈັກແນ່ກະຍຶກບໍ່ບາເຮີ້ຍ ປັດບາດ ຈັກແນ່ດາວບໍ່ ສ່ຳຈັກ 70 ກວ່າ ລື່ນ ລື່ນກວ່າໂຕເອ. ໂຕ ຈັກແນ່ເກົ້າເຄິ່ງ ຈັກແນ່ລົດລະເບີດ ຈັກແນ່ຄືໂຍດ ຈັກແນ່ບາຕູ ບາດແນ່ອາລິເປັນເປໂຫ ບໍ່ວ່າເອົາສາວເປັນພິເສດອີກ. ອີ ໂຕຣະ ໂຕຣະ ກະຍຶກແອ ຕາຄ້າງເລີຍ ແນວຢູ່ອອບຣິນວາລມຸມບຣິດີ. ເອີ ແນວນັ້ນແຫຼະມັນໜັກຫັ້ນ ຄັນວ່າເອົາລົງພ້ອມກັນມັນເບົາ. ເອີ ອັນເຕ້ ອັນນີ້ຜູ້ໜຶ່ງບໍ່ທັນເອົາລົງ ຜູ້ໜຶ່ງເອົາລົງແລ້ວ ມັນກະໜັກ ນັ່ງຫັ້ນນະ. ເອີ ຖ່າຍຮູບ ໂອ້ຍ ໜັກເວີຍ ໜັກ ມື້ນີ້ໜັກເປັນພິເສດ ຫຼືວ່າເປັນນຳຄົນຢູ່ລຸ່ມບໍ່ຮັບບໍ່? ແມ່ນດອກນ້ອງ ມື້ນັ້ນຂຶ້ນເຮືອນ ເຮົາສອງຄົນກະຍັງໄດ້ເນາະ ແບກ ເພາະວ່າຢູ່ລຸ່ມສະບາຍເນາະ ເບົາໆ. ປັນແນວນັ້ນປົກກະຕິແລ້ວ. ຄັນບໍ່ໃຫ້ເປັນແນວນັ້ນ ມັນກໍເອີ້ນວ່າອັນນັ້ນກໍ ເອົາ ເດັກຂອງໜັກຂອງເບົາ ປົກກະຕິແນວນັ້ນ. ມັນໜັກຄືກັນ. ເອົາ ບັດນີ້ ລອງຝີມືຄົນຂັບໃໝ່ບັດນີ້. ປະກອບແລ້ວແຫຼະເນາະ. ເລັ່ງຂຶ້ນອີກໄດ໋ ບັດມັນມອດນະ. ມອດຫັ້ນ. ປົດເລກກ່ອນ. ປົດແລ້ວບໍ່ເລກ? ຍັງໄດ໋ຫັ້ນ. ເອີ ເອົາ ເພິ່ນຊິໄຖຕະກ້າເພິ່ນ ພີ່ນ້ອງເອີຍ ເພາະວ່າເພິ່ນໃຫ້ເພິ່ນໄຖຂາດກ່ອນ ແລ້ວເຮົາຈັ່ງຊິໄຖຂາດຢູ່ພຸ້ນ. ເອົາ ທາງບ່າວສີເພິ່ນ ບໍ່ ອັນລົງກ່ອນ ເອີ ອຸ້ຍ ໃສ່ເສົາ ເຂົ້າອີກ ເອີຍ ເອີ ໂອ້ ເອົາ ມືໃໝ່ເພິ່ນເຮັດ. ໄປແນ່ຢູ່ດອກ ຢາກເກັ່ງ. ມອດແນ່ນອນ. ແນ່ ເພິ່ນບໍ່ລຶ້ງແບບວ່າ ເຄີຍຂັບຂອງເພິ່ນມັນຕ່າງ ເຮົາມັນຕ່າງ ຄືກັນ ຄັນລ້ຽວ ຄັນລ້ຽວ. ໃຫ້ເພິ່ນໄຖເພິ່ນຂາດກ່ອນ. ພໍດີເຮົາລົກກ້າເອົາຕອນເຊົ້ານີ້ກໍໄດ້ຢູ່ 10 ມັດ ພີ່ນ້ອງເອີຍ. ເຮົາເບິ່ງນີ້ມັນຄືຢາກງ່າຍ ເຮົາລົກຫາກມັນຢາກຍາວແດ່ ແບບວ່າກ້າມັນຍັງອ່ອນແດ່ ບໍ່ແຂງແຮງປານໃດ ລົກໄດ້ 10 ມັດ. ທາງພວກເພິ່ນກໍລົກໄດ້ກໍປະມານ 10 ປາຍກວ່າມັດ ມັດນ້ອຍນີ້ເຮົາຢູ່ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ມັດນີ້ ກໍບໍ່ຮູ້ວ່າມັນຊິພໍຫຼືບໍ່ ໄຮ່ໂຕນັ້ນນະ ປະມານ 12 13 ມັດໂຕນະ. ນີ້ກໍຊິມາໄຮ່ນີ້ບໍ່ທັນໄດ້ລົກ ລົກກ້ານີ້ຫຼາຍພໍສົມຄວນແຫຼະ ຫາກໍໄດ້ 10 ມັດນີ້ເບິ່ງນີ້ ເພາະວ່າກ້າມັນບໍ່ທັນຮອດຂວບຮອດຍາມ ມັນລົກແດ່ ເຮົາລົກກ່ອນ ກ້າມັນຍັງອ່ອນໆ. ເອົາ ກິນນະໂຫ. ໂອ້ ພີ່ນ້ອງເອີຍ ຕອນນີ້ເອົາລົດມາໄວ້ຢູ່ເຮືອນ ຢູ່ນາປ້າເພິ່ນ ເພາະວ່າເພິ່ນກໍບໍ່ທັນແລ້ວ ທາງນັ້ນຍັງໄຮ່ໜຶ່ງ. ໂອ້ ເກືອບຂຶ້ນບໍ່ໄດ້ບ່ອນກັນຄູເຈົ້າ ໄປບໍ່ ຮຸ່ງ ກຶ່ງເຕັມໝາກ. ອັນນີ້ຖ້າເພິ່ນອອກ ເອົາລົດອອກເມືອບ້ານເລີຍ ກໍຈັ່ງຊິອອກເມືອນຳເພິ່ນ ເພາະວ່າທາງກໍທາງຕັນເດ້ ອອກນຳເພິ່ນ. ເຕັມໝາກ ອາຕຸ້ຍ. ໂອ້ ອາຕຸ້ຍ ຢາຍ ບັດນີ້ແບຣຈັບຕະປອກເລີຍ. ວ້າ ພີ່ນ້ອງເອີຍ ເຈົ້າຂອງນາເພິ່ນໃຈດີ ບໍ່ໃຫ້ເຮົາປານຄັນແທ້ໃຫ້ເພິ່ນ. ໂທ້ ໂທ້ ທາງນີ້ກັນ ໂອ້ ເກືອບຂຶ້ນບໍ່ໄດ້ພີ່ນ້ອງເອີຍ. ໂອ້ຍ ບໍ່ລິນນ້ຳນະເຄິນ ເກືອບຂຶ້ນບໍ່ໄດ້ ໝ່ອງຄັນຄູນີ້ມັນສູງ. ໂທ້ ອີຫຼາກອີເຫຼືອຂຶ້ນບ່ອນນີ້ ປານງາມແລ້ວບໍ່ເຮີຍ? ໂອ້ ມື້ອື່ນຈັ່ງດຳກໍໄດ້ຕິ? ມື້ອື່ນຈັ່ງດຳ. ໃສ່ຄ້ອນໄມ້ໂຕນີ້ບໍ່ຂຶ້ນພີ່ນ້ອງ ມັນສັ້ນໂພດ. ຫຼົກເຂົ້າເຈົ້າຂອງເບື້ອງນີ້. ນ້ອງຄິງເພິ່ນປານ. ເອົ້າ ຊິປານຄັນຄູໃຫ້ມັນງາມກ່ອນເພິ່ນເອີຍ. ຂ້ອຍກໍໄດ້ ຜູ້ໃດປານ ເຈົ້າບໍ່? ແມ່. ແບັກນ້ອງມີມຸຍລະ 10 ເປີເຊັນ. ບໍ່ຖືກບໍ່? ນະ 9 ເປີເຊັນນະ. ແຕ່ແນ່ວ່າເອົາລົດໄດ້ ໄດ້ເອົາລົດໄປພຸ້ນແຫຼະພີ່ນ້ອງ ຍັງຊ່ວງໃຈແດ່ ກໍຊິເອົາເມືອບ້ານນີ້ ມັນມີວຽກໃຊ້ຢູ່ບ້ານແດ່ ແກ່ຟືນແກ່ໄມ້ຫັ້ນນະ. ກໍມີຫຼາຍແນວໃຊ້ ກໍເລີຍວ່າເອົາເມືອບ້ານ ຊິເອົາເມືອສ້ອມ. ຄັນປະຢູ່ນາກໍປະໃຫ້ນ້ຳມັນຖ້ວມເກ້ຍຄືເກົ່າ ກໍເລີຍວ່າບືນເອົາເມືອບ້ານ. ອີຫຼາກອີເຫຼືອ ຍັງຢູ່ສອງໄຮ່ ມີແຕ່ມື້ອື່ນຊິມາດຳ ເພາະວ່າມັນອັນນີ້ຍາກພີ່ນ້ອງເອີຍ. ກາເຮົາມັນຫຼົກຍາກແດ່ ບໍ່ແລ້ວງ່າຍມື້ນີ້ ງຽນມື້ອື່ນຈັ່ງມາດຳ. ໄປ ປິດ ສ່ຳນີ້ 4 ເປີເຊັນນະ ປິດ.